ຄົນເຈັບຊື່ແມ່ບົວ ແລະ ພໍ່ສີ ທັງສອງຄົນອາຍຸ 40 ປີ ຢູ່ບ້ານທົ່ງເສັດ ເມືອງປາກຊ່ອງ ແຂວງຈຳປາສັກ ເຂົ້າມານອນໂຮງໝໍໃນຄ່ຳວັນທີ 15 ເດືອນ 5 2023. ຄົນເຈັບທັງສອງຢູ່ໃນພາວະເປັນຄົນເຈັບຕິດຕຽງ ບໍ່ສາມາດຊ່ວຍເຫຼືອຕົນເອງໄດ້. ດັ່ງນັ້ນ, ທາງແຜນການປິ່ນປົວຂອງໂຮງໝໍຈຶ່ງໄດ້ມະຕິໃຫ້ມີການແຍ່ຍ່ຽວໃຫ້ກັບຄົນເຈັບທັງສອງ. ສະບາຍດີແມ່ ສະບາຍດີພໍ່. ສະບາຍດີແມ່ ສະບາຍດີພໍ່ ໃສ່ ສະບາຍດີແມ່ ສະບາຍດີພໍ່. ໂດຍ ສະບາຍດີພໍ່ ສະບາຍດີແມ່. ລູກມີຊື່ວ່າ ນາງ ຄັນທະລີ ອິນທະວົງ ເປັນນັກສຶກສາການແພດ. ມື້ນີ້ໄດ້ທຳໜ້າທີ່ມາແຍ່ຍ່ຽວໃຫ້ທັງພໍ່ ແລະ ແມ່ເດີ. ຈຸດປະສົງ ຈຸດປະສົງເພື່ອຊ່ວຍບັນເທົາການອັກເສບຂອງລະບົບຖ່າຍເທ, ຊ່ວຍປ້ອງກັນການລະຄາຍເຄືອງ ແລະ ຕິດເຊື້ອຂອງຜິວໜັງ. ສຸດທ້າຍກໍເພື່ອລະບາຍໃຫ້ທັງພໍ່ ແລະ ແມ່. ໂດຍ ຂໍຄວາມຮ່ວມມືແດ່ເດີພໍ່. ຂໍອະນຸຍາດເດີແມ່ ການເຊັດ ເຮົາຈະເຊັດຢູ່ບ່ອນຂະໂມກ ເປັນວົງຕົ້ນຫວຍອອກ. ແລະ ເຮົາຈະເຊັດບ່ອນພິມໃຫຍ່ໄກໂຕ. ຕໍ່ໄປເຮົາຈະເຊັດພິມໃຫຍ່ໄກໂຕ. ຕໍ່ໄປເຮົາຈະເຊັດພິມນ້ອຍໄກໂຕ. ຕໍ່ໄປເຮົາຈະເຊັດພິມນ້ອຍໄກໂຕ. ຕໍ່ໄປເຮົາຈະເຊັດບ່ອນທີ່ເຮົາຈະແຍ່. ຕໍ່ໄປເຮົາຈະເຊັດເວຕາດິນບ່ອນທີ່ເຮົາຈະແຍ່. ສຳລັບຜູ້ຊາຍ ເຮົາຈະເຊັດບ່ອນຂະໂມກ ເປັນວົງກົ້ນຫອຍອອກ. ຈັບເອົານີ້ ກູຊິຈັບເອົາ ຈັບເອົາ. ຕໍ່ໄປເຮົາຈະເຊັດປາຍອົງຄະສາ. ໄປເຮົາຈະເສຍຕອນເຮືອນທີ່ແມ່. ເຮົາຈະເອົາວາສະລິນເຊັດ ພໍ່ແມ່ ເຊັດແຕ່ເທິງລົງລຸ່ມ. ຂໍອະນຸຍາດເດີແມ່. ເອົາລົມເຂົ້າຫຼາຍໆ. ເຮົາຈະຕິດຢູ່ບ່ອນແອກຂາ. ຍການຍ່າຍຍ່ຽວຂອງແມ່ ແລະ ພໍ່ແລ້ວເດີ. ເຊີນພໍ່ແມ່ພັກຜ່ອນໄດ້ ແລະ ບໍ່ໃຫ້ເໜັງຕີງຫຼາຍ ແລະ ບໍ່ໃຫ້ນອນຕີງສາຍ. ຖ້າມີຫຍັງຜິດປົກກະຕິ ຂໍໃຫ້ໄປແຈ້ງແພດໄດ້ຕະຫຼອດ 24 ຊົ່ວໂມງເດີ. ໂດຍ ຂໍຂອບໃຈ. ຍ່າຍຍ່ຽວໃນວັນທີ 11 ເດືອນ 5 2023 ມີນ້ຳຍ່ຽວປະລິມານ 500 ມິລລິລິດ. ນ້ຳຍ່ຽວເປັນສີຊາ ມີອາການປົກກະຕິ ບໍ່ເຈັບ.